ນ້ອງພະລັກ ພະລັກນ້ອຍ ພະລັກນ້ອຍ ມາພີ້ ພະລັກນ້ອຍ. ພະລັກນ້ອຍຂຶ້ນເຮືອນໃໝ່ບໍ່? ມາເບິ່ງຢູ່ຫັ້ນເນາະ ມາຢືນເບິ່ງຢູ່ນີ້. ລົມຫົວເພິ່ນຢູ່ບໍ່? ເບິ່ງຢູ່ຫັ້ນ ປ່ອຍເພິ່ນລົງຢູ່ ປ່ອຍເພິ່ນລົງຢູ່ເນາະ. ປ່ອຍ ຈິກຈັກ ຈັບ ຈັບລູກ ຈັບ ຈັບ ຈັບເດີ ຮຶບ ບໍ່ໄດ້ເນາະ ບໍ່ລົມເນາະ. ບໍ່ລົມພີ່ນ້ອງເອີຍ ຈ້າ ນີ້ເນາະ ທີ່ຄັກພີ່ນ້ອງເອີຍ ທາງຊ່າງເພິ່ນປະມານ 10 ເນາະ ປະມານບໍ່ຮອດ 10 ພີ່ນ້ອງເອີຍ ປະມານໄມ້ແຂງ ໄມ້ອັນນັ້ນ 4 ພີ່ນ້ອງເອີຍ 4 ເຊັນເນາະ ນີ້ 4 ເຊັນ 10 20 ປະມານ 10 ເຊັນເນາະ. ໂຕມືດ ຄືເນາະ. ນີ້ທາງເຂົ້າພີ່ນ້ອງເອີຍເນາະ ເຮັດມາຢູ່ຂ້າງດຽວກ່ອນເນາະ. ນີ້ພໍໄດ້ນອນ ມັນຈັ່ງບໍ່ເຫັນກະຕຸງກະໂຕ ພີ່ນ້ອງເອີຍ ສະບາຍດີເນາະ. ຊຶບ ໂອ້ຍ ບັກກວ້າງໆເນາະ ຫ້ອງເຈົ້າງາມ. ປິ່ນຫົວຂຶ້ນທາງນັ້ນເດີ ບັດນອນ ໃຫ້ພາກັນປູ ເອົານອນປິ່ນຕີນລົງມາທາງນີ້ ປິ່ນຫົວໄປທາງພຸ້ນເນາະ. ງາມຫຼາຍພີ່ນ້ອງເອີຍ ຄັກໆໆເນາະ. ມືດ ຄື ໂອ້ ຜູ້ ນີ້ ທາງນີ້ກໍອັນຄອຍສວນທາງນ້ອງອອນ ພີ່ນ້ອງເອີຍເນາະ ຄອຍສວນເພິ່ນທາງນ້ອງອອນ. ທາງນີ້ເພິ່ນປິດເລີຍທາງນີ້ ເພາະວ່າສາຊິໃສ່ປະຕູປ່ອງຢ້ຽມກໍຢ້ານວ່າມັນໂລ່ງໂພດເນາະ ເພາະວ່າເປັນຫ້ອງນອນມັນຕ້ອງມືດແດ່ໜ້ອຍໜຶ່ງ. ນີ້ ທາງນີ້ຄອຍເບິ່ງເຮືອນໄຟໂຕນີ້ພີ່ນ້ອງເອີຍເນາະ ໝ່ອງເຮືອນຄົວ. ຕາເອ ວ່າຊັ້ນເດ້ນີ້ພີ່ນ້ອງເອີຍເນາະ. ງາມ ຄ່ອຍລົງ ຄ່ອຍລົງ. ອຶບ ອຶບ ນີ້ ຈັກຊິເປັນຈັກຂັ້ນແຫຼະ ຈັ່ງລອງເບິ່ງຕົວຈິງກ່ອນເນາະ. ອີກໂລໜຶ່ງພໍລະ ພໍລະ ມັນຕໍ່ ມັນໄດ້ ໂລ 2 ໂລແລ້ວ. ນີ້ແຫຼະ ຈັ່ງວ່າຊ່າງສາຍຈວດຈາດຂະໜາດພີ່ນ້ອງເອີຍເນາະ. ມືດຄືບາດທີນີ້. ໃສ່ລູກກົງລູກຕິ່ງຮຽບຮ້ອຍພີ່ນ້ອງເອີຍເນາະ. ຫ້ອງແຫ້ງກັ້ນອ່ອມມອມບາດທີນີ້. ເນາະ ຫຼາຍຄູ່ຫຼາຍຄົນວ່າ ໂອ້ ໂທລະສັບບ່າວຈັນເປັນຫຍັງເດ້ ຄືມືດແທ້ເນາະ. ມັນສີຄຶ້ມໆ ແບບໃດແບບໜຶ່ງວ່າຊັ້ນ. ຈັ່ງວ່າພີ່ນ້ອງເອີຍ ມັນຢາກເອັດສະໂມເລນີ້ໄດ໋ ໂທລະສັບກໍໄດ້ເນາະ. ໃຫ້ວາງຕີນວາງມືແລ້ວບໍ່? ເຊົາເມື່ອຍ ເມື່ອຍແລ້ວກັນບາດນີ້ພີ່ນ້ອງເອີຍເນາະ. ມາບໍ່ທົ່ງບໍ່ທັນທີມເພິ່ນຊ້ຳເນາະ. ນີ້ກໍຫວດເຂົ້າ ອາຍຖ້ວນໆຢູ່. ເກັບອຸປະກອນມື້ນີ້. ສະບາຍດີຕອນຄ່ຳໆ. ໂທ້ເນາະ. ໂອ້ ຕາມຄວາມວາດໄວ້ເລີຍເນາະ ວ່າຊິໃຫ້ອັນແລ້ວ ກັ້ນຫ້ອງກໍແລ້ວອີ່ຫຼີ. ແລ້ວ. ມື້ອື່ນນີ້ບັນໄດ ມື້ອື່ນຊິກໍ່ຄັນໄດນີ້ຕອນເຊົ້າ. ເຫັນແວ່ວໆ ກີ້ນີ້ວ່າມີຫຍັງເບິດນະ? ປູແປດ ປູແປດເບິດ. ມື້ອື່ນພຸ້ນແຫຼະສະບັດນີ້ພີ່ນ້ອງເນາະ ຊິໄດ້ຊື້ມາໃຫ້. ໂອເຄເນາະ ໂອເຄ ໂອເຄ ມື້ອື່ນ ມື້ອື່ນ ດຽວຊິຈັ່ງວ່າກັນພີ່ນ້ອງເອີຍ. ໂອ້ ພີ່ໜຸ່ມນ້ອຍເທ່ ພີ່ນ້ອງເນາະ ສະບາຍດີ. ຍິ້ມຕະຫຼອດ. ໂອ້ຍ ພີ່ນ້ອງເອີຍເນາະ ລະເມື່ອຍນຳລາວ ບໍ່ມີຮ້ອງບໍ່ມີໄຫ້ເນາະ. ເຮີ້ຍ ອາບນ້ຳແລ້ວບໍ່ເຮີ້ຍ ມື້ນີ້? ເບິ່ງ ເບິ່ງ ອາບນ້ຳແລ້ວບໍ່ນະ ມື້ນີ້? ຮະ ຊິກແຮນເນາະ. ບໍ່ໄດ້ຢ້ານຜູ້ໃດຈັກດີ້ ຈັບປັບໂລດເນາະ. ພໍ່ເພິ່ນໄປໃສ? ໄປ ໄປທາງໃດເກາະ? ໄປ ເຮືອນແມ່ ເຮືອນແມ່ນາງອອນ. ໂອ້ ເຮືອນແມ່ນາງອອນ. ໄປເຮືອນນັ້ນນະ ເອື້ອຍຄອນເພິ່ນ. ໂດຍ. ເພິ່ນໄປຫຍັງເກາະ? ນ້ຳຍັງບໍ່ມາ. ໂອ້ ນ້ຳບໍ່ມີແລ້ວ ເພິ່ນໄປເບິ່ງນ້ຳຢູ່ຫັ້ນ. ໂດຍ. ນ້ຳຢູ່ນ້ຳສ້າງຫັ້ນບໍ່? ໂດຍ. ມັນບໍ່ມີນ້ຳອາບເດ້ນີ້ເນາະ. ມາຮອດພັກ. ເອົາ ອັນນີ້ໜຶ້ງເຂົ້າບໍ່? ໂດຍ. ລະວັງເດ້ນີ້ພີ່ນ້ອງ ຢຽບຫວດເຂົ້າ ອັນ ຄ່ອມລົງນີ້ ໂອ້ຍ ແລ້ວແຫຼະພີ່ນ້ອງເອີຍເນາະ ບໍ່ໄດ້ກິນແລ້ວ ນ້ອງພະລັກນ້ອຍເຮົາ. ເປັນຈັ່ງໃດຊ່າງເນາະ ພໍໃຈກັບຜົນງານຕົວເອງຢູ່ບໍ່ເນາະ? ຄວາມຖີ່ນີ້ສ່ຳນີ້ເນາະ ນີ້ກໍຖີ່ສຸດແລ້ວນີ້ພີ່ນ້ອງເອີຍ. ຖ້າຊິເອົາຖີ່ກວ່ານີ້ນີ້ແມ່ນເກືອບແມ່ນເອົາໃສ່ກັນເລີຍເດ້ນີ້ເນາະ. ແມລງວັນເຂົ້າບໍ່ໄດ້ດອກເດ້ນີ້ພີ່ນ້ອງ ຄຳວ່າເອົາຖີ່ກວ່ານີ້. ເຊີນເດີ ເຊີນເດີ ຂຶ້ນເຮືອນເດີ. ຂຶ້ນມາ ຂຶ້ນມາ. ແນວແກ້ນົງແກ້ໜາວກໍມີຢູ່ເທິງນີ້ເດີ. ພີ່ນ້ອງເອີຍເນາະ ນ້ອງອັນຮັງເຮົາຍິ້ມເປີຍໆຢູ່ພີ່ນ້ອງເອີຍ. ໂອ້ ເປັນຈັ່ງໃດເນາະ? ເອົາ ມາອັບເດດລ່າສຸດເດີພີ່ນ້ອງເດີເນາະ. ຕອນນີ້ອັບເດດລ່າສຸດບ້ານນ້ອງເຈືອງ ເຄືອງຫວັງພີ່ນ້ອງເອີຍ ມື້ນີ້ເນາະ. ປາດໂທ້ ງົດງາມ ງົດງາມຄັກຂະໜາດພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນຄືເກົ່າເດີມື້ນີ້ພີ່ນ້ອງ ຕອນຄ່ຳເນາະ 4 ໂມງແລງກວ່າໆ ພີ່ນ້ອງເອີຍ. ໂອ້ ເບິ່ງແຕ່ລະມຸມໃຫ້ພີ່ໃຫ້ນ້ອງເບິ່ງຊົມກັນເດີພີ່ນ້ອງເດີ. ອຶບ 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 ໂອ້ໂທ້ ອັນນີ້ດ້ານຫຼັງ ຫຼັງບ້ານເນາະ ຫຼັງບ້ານ ທິດຕາເວັນຕົກສຽງໃຕ້ທາງນີ້ພີ່ນ້ອງເອີຍເນາະ. ນີ້ທິດຕາເວັນຕົກສຽງໃຕ້ເນາະ. ມືດ ຄືຈອດລຽບຮ້ອຍພີ່ນ້ອງເອີຍເນາະ. ທາງນີ້ທິດຕາເວັນອອກເນາະ. ໂຕ ທິດຕາເວັນອອກກະເບິ່ງມຸມໃດກະງາມພີ່ນ້ອງເອີຍເນາະ ເຮືອນງາມ ເບິ່ງມຸມໃດກະຂຶ້ນເບິດເນາະ. ນີ້ ໂຕ ເປັນຈັ່ງໃດພີ່ນ້ອງເອີຍ ທິດຕາເວັນອອກເນາະ. ລະອຽດ ແລ້ວກະປານີດຂະໜາດເນາະ ທີມຊ່າງເພິ່ນສີມືຄັກພີ່ນ້ອງເອີຍ. ໂອ້ ມັນຢາກສະທ້ອນແສງເນາະ. ງົດງາມເນາະພີ່ນ້ອງເນາະ. ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າ ບັນຍາກາດຕອນຄ່ຳໆເນາະ 4 ໂມງກວ່າໆ ພີ່ນ້ອງເອີຍເນາະ 5 ໂມງ 6 ໂມງ ຄ່ຳແລ້ວມື້ນີ້ພີ່ນ້ອງເອີຍເນາະ. ມື້ອື່ນພຸ້ນແຫຼະວ່າກັນໃໝ່. ທາງທີມຊ່າງເພິ່ນບອກວ່າ ອັນ ເຫຼັກຕະປູພີ່ນ້ອງເອີຍເນາະ ປະມານ 2 ກິໂລເນາະ. ຈັ່ງໃດກໍມື້ອື່ນຈັ່ງວ່າກັນໃໝ່. ມື້ນີ້ ໂອ້ຍເນາະ ເອົາ ມາຊົມ ຂຶ້ນໄປເບິ່ງລາຍລະອຽດຂ້າງເທິງກັນກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ເມື່ອກັ້ນຫົງກັ້ນຫ້ອງເຂົ້າໄປແລ້ວ ງົດງາມສ່ຳໃດພີ່ນ້ອງເອີຍເນາະ. ຕິດຕາມເບິ່ງກັບບ່າວຈັນອີກເນາະ. ຄລິບນີ້ລ່າສຸດເດີພີ່ນ້ອງເດີ ບ້ານນ້ອງເຈືອງເນາະ. ໄປພີ່ນ້ອງເນາະ ດຽວຂຶ້ນໄປເບິ່ງທາງບົນກ່ອນພີ່ນ້ອງເນາະ ເປັນຈັ່ງໃດ. ລົງບັນໄດກໍປະມານເຈັດ ແປດ ເກົ້າຂັ້ນພຸ້ນແຫຼະນີ້ພີ່ນ້ອງເອີຍ ສູງຄັກຂະໜາດເນາະ. ນ້ອງພະລັກ ພະລັກນ້ອຍ ພະລັກນ້ອຍ ມາພີ້ ພະລັກນ້ອຍ. ພະລັກນ້ອຍຂຶ້ນເຮືອນໃໝ່ບໍ່? ມາເບິ່ງຢູ່ຫັ້ນເນາະ ມາຢືນເບິ່ງຢູ່ນີ້. ລົມຫົວເພິ່ນຢູ່ບໍ່? ເບິ່ງຢູ່ຫັ້ນ ປ່ອຍເພິ່ນລົງຢູ່ ປ່ອຍເພິ່ນລົງຢູ່ເນາະ. ປ່ອຍ ຈິກຈັກ ຈັບ ຈັບລູກ ຈັບ ຈັບ ຈັບເດີ ຮຶບ ບໍ່ໄດ້ເນາະ ບໍ່ລົມເນາະ. ບໍ່ລົມພີ່ນ້ອງເອີຍ ແທ້ ນີ້ເນາະ. ຖີ່ຄັກພີ່ນ້ອງເອີຍ ທາງຊ່າງເພິ່ນປະມານ 10 ເນາະ ປະມານບໍ່ຮອດ 10 ພີ່ນ້ອງເອີຍ ປະມານ ໄມ້ແຂງ ໄມ້ອັນນັ້ນ 4 ພີ່ນ້ອງເອີຍ 4 ເຊັນເນາະ ນີ້ 4 ເຊັນ 10 20 ປະມານ 10 ເຊັນເນາະ ເພິ່ນຫ່າງກັນນະ. ງາມຫຼາຍບາດນີ້ເນາະ. ຊິໄດ້ເຮືອນງາມແລ້ວເຮີ້ຍ ຍິ່ງຄັກບາດນີ້ ຍິ່ງແອ້ຄັກເນາະ. ເອີ ເອີຍ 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 ຍິ້ມເປີ້ຍໆ ພີ່ນ້ອງເອີຍເນາະ ຄອຍທາງຜູ້ ຜູ້ ເອົ້າ ເຮັດຫຍັງນະ? ເອີຍ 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 ຂຶ້ນເຮືອນໃໝ່ຄັ້ງແລກບໍ່ນີ້ນ້ອງ? ໂດຍ. ຫາກໍຂຶ້ນຄັ້ງແລກນີ້ບໍ່? ໂດຍ. ໂອ້ ຍັງບໍ່ເຄີຍຂຶ້ນອັນເຮືອນຕົວເອງຈັກເທື່ອ ຕັ້ງແຕ່ເພິ່ນເຮັດມາເນາະ. ໃສເບິ່ງຫັ້ນ ເຂົາເບິ່ງຢູ່ ພາລະວ່າເຂົາເບິ່ງຫ້ອງຢູ່ຫັ້ນ ພີ່ນ້ອງເອີຍເນາະ. ໂດຍ. ປາໂຕ ມືດເອີຄືເນາະ. ໂດຍ. ນີ້ທາງເຂົ້າ ພີ່ນ້ອງເອີຍເນາະ ເຮັດມາຢູ່ຂ້າງດຽວກ່ອນເນາະ. ນີ້ພໍໄດ້ນອນ ມັນຈັ່ງບໍ່ເຫັນກະຕຸງກະໂຕ ພີ່ນ້ອງເອີຍ. ສະບາຍດີເນາະ. ຊຶບ ໂອ້ຍ ບັກກວ້າງໆເນາະ. ໂດຍ. ຫ້ອງເຈົ້າງາມ. ປິ່ນຫົວຂຶ້ນທາງນັ້ນເດີ ບັດນອນ ໃຫ້ພາກັນປູ ເອົານອນປິ່ນຕີນລົງມາທາງນີ້ ປິ່ນຫົວໄປທາງພຸ້ນເນາະ. ໂດຍ. ງາມຫຼາຍພີ່ນ້ອງເອີຍ. ເອີ ຄັກໆໆເນາະ. ເອີ ມືດເອີຄື. ໂອ້ ຜູ້ ນີ້ ທາງນີ້ກໍອັນຄອຍສວນທາງນ້ອງອອນ ພີ່ນ້ອງເອີຍເນາະ ຄອຍສວນເພິ່ນທາງນ້ອງອອນ. ທາງນີ້ເພິ່ນປິດເລີຍທາງນີ້ ເພາະວ່າສາຊິໃສ່ປະຕູປ່ອງຢ້ຽມກໍຢ້ານວ່າມັນໂລ່ງໂພດເນາະ. ໂດຍ. ເພາະວ່າເປັນຫ້ອງນອນມັນຕ້ອງມືດແດ່ໜ້ອຍໜຶ່ງ. ນີ້ ທາງນີ້ຄອຍເບິ່ງເຮືອນໄຟໂຕນີ້ ພີ່ນ້ອງເອີຍ ໂດຍ ເນາະ ໝ່ອງເຮືອນຄົວ. ຕາເອ ວ່າຊັ້ນເດ້ນີ້ ພີ່ນ້ອງເອີຍເນາະ. ງາມບໍ່ນ້ອງ ເປັນຈັ່ງໃດ? ງາມ ເນາະ ງາມເນາະ. ດີໃຈແຮງ ດີໃຈແຮງ ພີ່ນ້ອງເອີຍເນາະ. ຄັ້ງແລກຂອງນ້ອງຮັງກັບພະລັກເພິ່ນຂຶ້ນມາເທິງເຮືອນມື້ນີ້ເນາະ. ແຕ່ເກົ່າມີແຕ່ນ້ອງເຈືອງເພິ່ນຂຶ້ນມາຜູ້ດຽວ. ມື້ນີ້ມື້ດີມື້ງາມເພິ່ນຂຶ້ນມາໃໝ່ ພີ່ນ້ອງເອີຍ ເພິ່ນຂຶ້ນມາຢຽບເຮືອນເພິ່ນມື້ນີ້ເນາະ. ໂດຍ. ອອກມານອກ ອອກມານອກຊັ້ນບາດນີ້. ເອີ ບັນໄດຍັງຢາກຫ່າງຢູ່ ລະວັງເດີ ອຸ້ມລູກຂຶ້ນລູກລົງເດີເນາະ. ມື້ນີ້ຊ່າງເພິ່ນງົດຕິກ່ອນ ພີ່ນ້ອງເອີຍ ເພາະວ່າຄ່ຳແລ້ວເນາະ. ມື້ອື່ນເຮັດອີກ ມື້ອື່ນກໍຄືຊິ ມື້ອື່ນມື້ຮືນະ ຄືຊິແລ້ວ ເຮືອນຫຼັງນີ້ເນາະ. ເພາະວ່າມັນກະຍັງເຫຼືອແຕ່ຂັ້ນຕອນອັນນີ້ ພີ່ນ້ອງເອີຍ ໃສ່ລູກຕິ່ງນີ້ເນາະ. ໃສ່ລູກຕິ່ງຮອບຂອບນີ້ກໍເຮັດ ມັນກໍຊິຊ້ານຳໂຕຖານບັນໄດຫັ້ນມື້ອື່ນນະເນາະ. ງາມບໍ່ເຮີ້ຍ? ງາມບໍ່? ຈ້າ. ເອີ ດຽວລະວ່າລົງກ່ອນ. ເອົ້າ ດຽວຈັ່ງຍ່າງລົງມານຳຫຼັງ ຍ່າງລົງມານຳຫຼັງ. ຮຶບ ຄ່ອຍໆເດີນ້ອງເດີ. ຄ່ອຍເດີ ຄ່ອຍເດີ. ຄັນໄດສູງຊ້ຳເນາະ. ພະລັກນ້ອຍ ຄ່ອຍລົງ ຄ່ອຍລົງ. ຮຶບ ຮຶບ. ນີ້ ຈັກຊິເປັນຈັກຂັ້ນແຫຼະ ຈັ່ງລອງເບິ່ງຕົວຈິງກ່ອນເນາະ. ເອົາເປັນເກົ້າຂັ້ນເດີນ້ອງເນາະ ຈັ່ງງາມ. ບອກຊ່າງເພິ່ນນຳ. ຖ້າເປັນໄປໄດ້ ຖ້າ ກໍຂຶ້ນຢູ່ກັບອັນຖານມັນນຳ ພີ່ນ້ອງເອີຍເນາະ. ແຕ່ວ່າໃຫ້ເປັນຄີກນະ. ຫາຕະ ເນາະ ສົມສ່ວນເນາະ. ບ້ານຫຼັງນີ້ ພີ່ນ້ອງເອີຍ. ໃສ່ຫວດເຂົ້າເຈົ້າ ມັນບໍ່ແມ່ນມັນສຸກແລ້ວບໍ່ຈັກ. ນີ້ ລະວັງລວກລູກເດ້. ຮຶບ ຮຶບ. ຢ່າອົມເດີເຮີ້ຍເດີ. ຢ່າອົມອັນຂີ້ດິນເດ້ ຂີ້ດິນເຂົ້າປາກເດ້. ມັນຮ້ອນ ມັນຮ້ອນ ມັນຮ້ອນ. ໂອ້ຍ ມັນຮ້ອນລູກ. ສຸມໄຟໃສ່ອີກກ່ອນ. ເອີ ອົດນອນຢູ່ນີ້ກ່ອນເນາະ. ມານັ່ງ ມານັ່ງນຳລູກພີ້ເນາະ. ເພິ່ນຊິຫງາຍຫຼັງຕົກແລ້ວນີ້ ພີ່ນ້ອງເອີຍ. ເອີ ເຊ ເນາະ. ດີໃຈນຳ ພີ່ນ້ອງເອີຍ ທາງນ້ອງເພິ່ນໄດ້ບ້ານໄດ້ເຮືອນງາມ. ອັນທາງ FC ທາງຫຼາຍໆທ່ານເພິ່ນຄອມເມັນມາບອກເນາະ ເພິ່ນວ່າໃຫ້ຂຶ້ນຫຼັງປີໃໝ່ເດີນ້ອງເດີ. ໂດຍ. ພຸ້ນແຫຼະ ວ່າຊັ້ນ ວັນທີ 9 ວັນທີ 10 ວັນທີ 9 ວັນທີ 10 ເດືອນ 1. ໂດຍ. ເນາະ ມັນຈັ່ງງາມ ເພິ່ນວ່າ ມັນເປັນເດືອນອອກໃໝ່ເດ້ເນາະ ເລີ່ມຕົ້ນໃໝ່ ເຮືອນກໍໃໝ່ເນາະ ປີກໍໃໝ່ ພີ່ນ້ອງເອີຍ ກະເນາະ ພຸ້ນແຫຼະ ຫຼັງປີໃໝ່ເນາະ ພໍດີແລ້ວພວກອ້າຍກັບເມືອຢູ່ນຳຄອບຄົວແລ້ວ ຈັ່ງຊິຂຶ້ນມາໃໝ່ເນາະ. ໂດຍ ຄວັນ ບາດນີ້ເພິ່ນຄວັນໄຟ ຈັ່ງພໍລາວຈັ່ງໄຫ້ແລ້ວນີ້ ພີ່ນ້ອງເອີຍເນາະ ລາວຄວັນໄຟ. ເອົາ ເອົາເນາະ ຄວັນໄຟເຂົ້າຕາລາວ. ເອົາມາພີ້ ມາພີ້ລະ ຄວັນໄຟຖືກດັງລະ. ເພິ່ນກໍຕື່ນບໍ່ ຫຼືແນວໃດ? ວ້າວ ໄດ້ຍິນໄຫ້ແລ້ວບາດນີ້ເຮີ້ຍ. ໄຫ້ບໍ່ ເນາະ. ເອົາມືນີ້ ນີ້ພີ່ນ້ອງ ທາງອາເຈືອງເພິ່ນເນາະ. ສະບາຍດີເດີ ສະບາຍດີນ້ອງເຈືອງ ພີ່ນ້ອງເອີຍເນາະ. ເປັນຈັ່ງໃດນ້ອງ ເຫຼືອເທົ່ານີ້ບໍ່? ໄມ້ຝາເຊື້ອລາ. ໂດຍ ພຽງພໍເນາະ. ເພິ່ນຍັງຊິເຮັດອັນໂຕນີ້ອີກຢູ່ເນາະ. ໂດຍ ເພິ່ນຊິຕອກອັນວ່າໂຕອັນຫຍັງເພິ່ນເອີ້ນກັນສາດມັນລົງມາອີກຢູ່ເນາະ. ຈັກເພິ່ນຊິເອົາລົງໜ້ອຍລົງຫຼາຍ ດຽວຕິດຕາມເບິ່ງພີ່ນ້ອງເອີຍ ເພາະວ່າຕອນນີ້ ໂອ້ ເນາະ ຍັງເຫຼືອຫຼາຍເຕີບເນາະ ແຕ່ວ່າມັນເປັນອັນທີ່ເພິ່ນຕັດແລ້ວເນາະ. ໂດຍ ນີ້ພີ່ນ້ອງເອີຍ ກະສະຫຼຸບແລ້ວກະຊິຍັງເຫຼືອຢູ່ປະມານຕັບໜຶ່ງເນາະ ປະມານສີ່ຫ້າແຜ່ນນີ້ແຫຼະ ກະພໍດີພີ່ນ້ອງເອີຍ ພໍດີງາມເນາະ ເພື່ອໃຫ້ຊ່າງເພິ່ນເປິະອັນກັນສາດພີ່ນ້ອງເອີຍ ເພື່ອບໍ່ໃຫ້ມັນເຮືອນມັນໂລ່ງໂພດເນາະ. ງາມ ງາມ ງາມ. ເກັບ ເກັບ ເກັບເນາະ ເກັບມັນໄວ້ ຢ້ານເດັກນ້ອຍມາຢຽບກາງຄ່ຳກາງຄືນມັນຊິແຕກ. ງົດງາມຄັກອີ່ຫຼີ ບ້ານເຮືອນຊອນຂອງນ້ອງເຈືອງ ພີ່ນ້ອງເອີຍເນາະ. ຮຸບລົງໄປໄວ້ພຸ້ນແລ້ວເນາະ ຂີ້ຍົງຂີ້ເຫຍື້ອຈູດຢູ່ຫັ້ນ ພີ່ນ້ອງເອີຍ. ນີ້ຍັງແຕ່ຫ້ອງນ້ຳເນາະນ້ອງເນາະ ບັດນີ້ເນາະ. ໂດຍ ຫ້ອງນ້ຳກັບໄຟ ພີ່ນ້ອງເອີຍ ໄຟກະ ປ້າ ຄຳຊິຕໍ່ມາແຕ່ເຮືອນແມ່ເຈົ້າກະໄກໂພດເດ້ເນາະ. ໂດຍ ຜູ້ລັດມາສອງ ປະມານເກືອບຊິຮອດກິໂລພຸ້ນ ພີ່ນ້ອງເອີຍ ຮອດເຮືອນແມ່ນ້ອງເຈືອງເພິ່ນເນາະ ມັນໄກໂພດ. ແຕ່ວ່າເຂົ້າຟືນເຂົ້າໄຟກະຢາກແພງແດ່ເນາະ. ໂດຍ ເຫັນທາງເຂົ້າໃຫ້ທາງອັນນ້ອງອັນນັ້ນກະເທົ່າໃດ ພີ່ນ້ອງເອີຍເນາະ 8 ລ້ານ 6 ລ້ານ 8 ລ້ານບໍ່ເນາະ ປະມານພຸ້ນແຫຼະ ເຂົ້າໄຟກະໄດ້ເນາະ. ໄດ້ເຮືອນຊ່ຳນີ້ກະດີແລ້ວເນາະນ້ອງເນາະ. ໂດຍ ດີໃຈ. ງາມເນາະ ພູມໃຈໃນຕົວເອງເຮັດນັ້ນແຫຼະ ພີ່ນ້ອງເອີຍ ເຮັດຊ່ອຍຊ່າງເນາະ. ໂດຍ ຊ່າງເພິ່ນກະເຮັດສີມືປານີດຂະໜາດໄວອີກ. ໂດຍ ຄາວດຽວ ພີ່ນ້ອງເອີຍ ມາບໍ່ນີ້ເຜີແປັບດຽວຮຽບຮ້ອຍເບິດເລີຍເນາະ. ໂດຍ ມາເບິ່ງ ມາເບິ່ງຂ້າງພີ້ໄປ ມາພີ້ ມາມຸມໂຕໃສ່ລູກຕິ່ງພີ້ ພີ່ນ້ອງເອີຍ. ເອົາເກັບໄວ້ໄຟເດີ. ລູກຕິ່ງເພິ່ນຍັງບໍ່ທັນໄດ້ຍ້ອມເນາະ. ນີ້ ສະລຶບຕຶບໆ ແໜ້ນບໍ່ນ້ອງ ເປັນຈັ່ງໃດ? ເມື່ອກີ້ນີ້ເມຍເຈົ້າອັນຂຶ້ນມາເບິ່ງແລ້ວ ພີ່ນ້ອງເອີຍ ເພິ່ນຂຶ້ນມາເຮືອນຄັ້ງແລກ ຄັ້ງແລກບໍ່ລາວຂຶ້ນມາ? ໂດຍ ໂອ້ ລາວຍັງບໍ່ໄດ້ຂຶ້ນຈັກເທື່ອເນາະ. ໂດຍ ເມຍເຈົ້ານະ ທີ່ເນາະ ບໍ່ລອດເນາະ ຫົວອັນລູກເຈົ້າບໍ່ລົ້ມເນາະ. ໂດຍ ພໍດີເລີຍພີ່ນ້ອງເອີຍ ກະຖ້າຊິເຮັດຖີ່ກວ່ານີ້ກະຢ້ານວ່າມັນຖີ່ໂພດນະເນາະ ກະພໍດີງາມ 10 ເຊັນຄວາມຫ່າງເນາະ. ຍັງເຫຼືອຢູ່ຈັກມັດບັດນີ້ນ້ອງ? ສອງມັດ ສອງ ສາມ ສອງມັດ ສອງມັດປາຍ. ເພື່ອບັນໄດກະ 9 9 9 ລົບອອກ ໂອ້ ພໍດີພີ່ນ້ອງເອີຍເນາະ ພໍດີໂລດ ບໍ່ຕ້ອງຄືນເພິ່ນ. ດຽວໃຫ້ຊ່າງເພິ່ນລອງໃສ່ປະຕູ ແຕ່ວ່າບໍ່ຮູ້ວ່າງົບເພິ່ນຍັງເຫຼືອຫຼາຍສ່ຳໃດນຳບ່າວຊຽງເນາະ. ໂດຍ ຄັນວ່າຍັງເຫຼືອກະໃຫ້ອັນເອົາເພິ່ນມາຍ້ອມສີນຳເນາະ. ໂດຍ ຍ້ອມຂອບປະຕູ ແລ້ວກະຍ້ອມໃບປະຕູ ມັນຈັ່ງຍົກຄວາມງາມຂຶ້ນອີກພີ່ນ້ອງເອີຍ. ໂດຍ ໄມ້ຍັງພໍເນາະ ໄມ້ເນາະ. ໂດຍ ພໍແລ້ວແປ ອັນວ່າແປ້ນໄມ້ອັນວ່າ 48 ນີ້ນະ. ໂດຍ ເພາະວ່າຍັງຊິເຮັດຂາວອັນບັນໄດນຳອີກນີ້ ອັນນີ້ນະຊິເຮັດຂາວບັນໄດໂຕຍັງເຫຼືອນີ້ເນາະ. ໄດ້ໄປສັ່ງຊະສູ່ລູກກິນຕອນແລງ ມີຫຍັງມື້ນີ້? ກິນຢ້ານພໍ່ໃຫ້ໝູ. ໂອ້ ເອົາໝູໃຫ້. ໂດຍ ຢ້ານພໍ່ໄດ້ໝູປ່າ. ໂອ້ ເພິ່ນຂາຍກິນແຕ່ອັນນັ້ນໃສ່. ໄດ້ໝູປ່າມື້ນີ້. ໂດຍ ໝູນ້ອຍໆ 10 ປາຍໂລ. ອໍ ເທົ່າໃດເພິ່ນຂາຍ? ເພິ່ນຕົກພູດເທົ່າໃດ? ເຂົາຂາຍເປັນໂລເລີຍ ເຂົາຂາຍໝົດໂຕ. ຂາຍຍົກໄປເລີຍ. ໂດຍ ໄດ້ຈັກໂລນ້ອງ? 13 ໂລ. 13 ໂລ ໂລເທົ່າໃດ? ໂລແສນໜຶ່ງ. ໂລລະແສນ ກະພໍດີລ້ານສາມເນາະ. ລ້ານສອງ ເຂົາຫວຽດລົບໂລໜຶ່ງ. ອໍ 4 ໂມງແລ້ວກໍເສັດ. ໂອ້ ໃສ່ມັນ ເປັນຕາຢາກໄດ້ຢູ່ເດ້ໝູປ່າເນາະ. ໂດຍ ມາເປັນໆໄດ້ບໍ່ ຫຼືວ່າຕາຍແລ້ວ? ຕາຍແລ້ວ. ໂອ້ ຢາກໄດ້ຢູ່ ຄຳວ່າເພິ່ນໄດ້ຮອບໜ້າບອກອ້າຍເດີ. ໂດຍ ອ້າຍຊິຊື້ເມືອຕ້ອນທາງບ້ານ ພີ່ນ້ອງເອີຍ. ໂດຍ ເພິ່ນໄດ້ໝູປ່ານະ ຍັງບໍ່ເຄີຍ ບໍ່ໄດ້ກິນ ບໍ່ຄ່ອຍໄດ້ກິນໝູປ່າເດ້ເນາະ. ຫາຍາກເດ້ພີ່ນ້ອງເອີຍ. ຫຼາຍເດືອນແລ້ວນະບໍ່ໄດ້. ອັນນີ້ ໂຕໜຶ່ງແລ້ວນະ. ໂຕຂ້ອຍວ່າ ພີ່ນ້ອງເອີຍ ເອົາຊັ້ນເນາະ ໃຫ້ທາງນ້ອງເຈືອງເພິ່ນຫາອາບນ້ຳອາບທ່າຊະ ສະນ້ອງ. ພໍດີກີ້ນີ້ໄປເຮັດຫຍັງ? ໄປແປງໄດໃຫ້ເອື້ອຍອ່ອນ. ພໍໄດ້ໃຊ້ນ້ຳນຳກັນ. ໂດຍ ໂອເຄ ພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆ ມື້ອື່ນຍັງວ່າກັນໃໝ່ບັດນີ້. ຫິວນ້ຳຫິວທ່າໃຫ້ເພິ່ນອີກເນາະ ມື້ອື່ນເນາະ. ໄປຊະນ້ອງ ລົງມາລຸ່ມຕາລ່າງກ່ອນບາດທີນີ້ເນາະ. ໂອ້ ສູງອີ່ຫຼີ. ໂອ້ ນ້ອງອັນພະລັກເພິ່ນສ້າງຂຶ້ນໄດ້ແທ້ກີ້ນີ້ພີ່ນ້ອງ ກັບແມ່ເນາະ. ໃກ້ຊິສົມບູນແລ້ວ ເກືອບ 80-90 ເປີເຊັນແລ້ວພີ່ນ້ອງເອີຍ ເຮືອນຫຼັງນີ້ເນາະ. ຫາກໍໄດ້ 80 ເປີເຊັນເນາະ ຍັງໃສ່ໃບປະຕູ ແລ້ວກໍເຮັດບັນໄດນີ້ກໍຖືວ່າ ເອົາ ປັບໝາກສິບບາດນີ້ເນາະ. ໂດຍ ງາມເນາະເຮືອນເຈົ້າ. ໂອ້ ໂດຍ ມີຄົນນຳບ້ານທ້ວງຢູ່ບໍ່? ວ່າເຮືອນງາມນີ້ຄືມີຄົນທ້ວງບໍ່? ໂດຍ ມີ. ສ່ວນຫຼາຍເພິ່ນທ້ວງວ່າແນວໃດ? ລະວ່າງາມເຮືອນ ສູງໂມເດີນ ສູງ ມີຊົງໂມເດີນອີກເນາະ. ແລ້ວກະລະວ່າບໍ່ໃຫຍ່ບໍ່ນ້ອຍ ພໍດີ. ເນາະ. ເຮົາເບິ່ງອີກແບບໜຶ່ງກໍຄືໃຫຍ່ ໂດຍ ແລ້ວກໍເບິ່ງແບບໜຶ່ງວ່າ ຄືວ່າບໍ່ໄດ້ນ້ອຍຫັ້ນນະພີ່ນ້ອງ. ເບິ່ງພໍດີ ຂ້າງນີ້ແບບໃຫຍ່. ແຕ່ວ່າເບິ່ງແລ້ວກໍພໍດີເຕາະເອາະເນາະ. ໂດຍ ເຕາະເອາະ ຕະເມາະຕະແມະ ກໍພໍດີຕົວມອມພີ່ນ້ອງເອີຍ. ໂດຍ ເນາະ. ຄຳພໍດີນີ້ ພາສາບ້ານເຈົ້າວ່າແນວໃດ? ພໍດີງາມ. ໂດຍ ພໍດີກະພໍດີຄືກັນ. ຮະ ພໍດີງາມນີ້ວ່າແນວໃດພາສາເຈົ້າ? ພໍດີອໍ. ພໍດີອໍ. ພໍດີຄືກັນ ແຕ່ງາມມັນຕ່າງ. ພໍດີອໍເນາະ. ໂດຍ ພໍດີນີ້ຄືກັນ. ໂດຍ ພໍດີແຊບ ພໍດີແຊບນີ້ວ່າແນວໃດ? ພໍດີແອມ. ພໍດີແອມ. ໂດຍ ພາສາຫວຽດນາມເດ້ ພໍດີງາມ ພໍດີງາມ. ພາສາຫວຽດບໍ່? ພໍດີງາມ. ຄິດກ່ອນ ລືມໆແດ່. ງາມນີ້ອັນ ແດບ ແດບເນາະ. ໂດຍ ພໍດີງາມເດ້. ໂດຍ ພໍດີງາມບໍ່? ພໍດີງາມ ເບິ່ງຄິດກ່ອນ. ຈຶ່ງນີ້ແດບ. ຈຶ່ງນີ້ແດບ. ໂອ້ ຈຶ່ງນີ້ແດບ. ພໍດີງາມ. ຢ່າ ເວົ້າພາສາຫວຽດ. ໂດຍ ຈຶ່ງນີ້ແບບເນາະ ຈຶ່ງນີ້ແບບ ກາງໆ ຮາວ ພາສາຈີນ ກຳລັງພໍດີເນາະ. ໂດຍ ກາງໆ ຮາວ ກາງໆ ຮາວ ໜີເຫົ່າມາ. ບໍ່ແມ່ນເນາະ. ໂດຍ ເວົ້າໄປເລື້ອຍໆແຫຼະພີ່ນ້ອງເອີຍ. ເອົາ ດີໃຈນຳເດີເນາະ. ເອົາ ມື້ນີ້ຫານ້ຳທ່າຊະພີ່ນ້ອງເອີຍເນາະ ພໍ້ກັນໃໝ່ ໂດຍ ມື້ໜ້າເນາະ. ໂດຍ ມື້ນີ້ໄປພີ່ນ້ອງ ເມືອຫາເຂົ້າຖ້ຳເຂົ້າຮູກ່ອນ ຂ້ອຍກໍໄດ້ ໂດຍ ເນາະ ຫາໝ່ອງພົກໝ່ອງເຊົ່າກ່ອນ. ໂອ້ ຄົນຫວຽດມາເຊົ່າຫຼາຍດຽວນີ້ເນາະ. ໂດຍ ໝ່ອງເຊົ່າເບິດ ບໍ່ມີຫ້ອງນອນ. ຫວຽດຫຼາຍແລ້ວດຽວນີ້ ເພິ່ນມາເຮັດງານອັນນີ້ພີ່ນ້ອງ ມັນຊິມີວັນທີ 22 ນີ້ ງານລະລຶກ ງານຫໍຜະລິດຕະພັນເນາະ. ກໍເລີຍຫາຫ້ອງຍາກແດ່ຊ່ວງນີ້ເນາະ ມາບໍ່ຄ່ອຍມີຫ້ອງ. ໄປສະພະລັກນ້ອຍ. ໂດຍ ລະບ່າວເມືອປ່າກ່ອນ. ໂອ້ຍ ໄດ້ຊົງຜົມຫຼໍ່ ເຮັດຍິ້ມເລີຍ. ໝໍນີ້ອາບນ້ຳເດີ ສັກໜ່ອຍເດີ. ໂດຍ ອາບນ້ຳ ອາບນ້ຳ. ນ້ອງເຈືອງກໍເຫັນ FC ເພິ່ນວ່າຢາກໃຫ້ອ້າຍຕັດຜົມໃຫ້ຢູ່. ໂດຍ ດຽວເຮືອນແລ້ວກ່ອນເນາະ. ໂດຍ ເຮືອນແລ້ວກ່ອນຈຶ່ງຕັດເດີ. ດຽວຊິເອົາປ່ຽນຫຼັງຄາໃຫ້ອີກພີ່ນ້ອງເອີຍ. ໂດຍ ຈ້າ ຈ້າ ໂອ້ ໄດ້ເຮືອນງາມ ເຮັດອາລົມດີເດີ ເພິ່ນນີ້ພີ່ນ້ອງເອີຍເນາະ. ໄປໆ ຊະພີ່ນ້ອງເອີຍ ດຽວໄປຫຼິ້ນນຳນ້ອງອອນກ່ອນເນາະ. ພົບພໍ້ກັນອີກຄລິບໜ້າແລ້ວກັນພີ່ນ້ອງເອີຍ. ໄປທັກໄປຖາມເບິ່ງນ້ອງເພິ່ນກ່ອນວ່າ ເພິ່ນຊິເອົາລູກເອົາຜົວອອກມາເປັນຈັ່ງໃດແລ້ວວ່າຊັ້ນເນາະ. ເອົາ ໄປເບິ່ງໄປຊົມກັບບ່າວຈັນອີກພີ່ນ້ອງເນາະ. ຄລິບນີ້ ໂອ້ ຂອບມຸກຂອບໃຈເບິດສູ່ຄູ່ສູ່ຄົນເດີເນາະ ທີ່ເຂົ້າເບິ່ງເຂົ້າຊົມຄລິບນີ້ຈົນຈົບໂດຍບໍ່ຂ້າມໂຄສະນາເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນເດີເນາະ. ເຈີກັນພີ່ນ້ອງ ໄປ. ໂອ້ ອໍເລີ.